ຮັບຮອງວ່າ ຖ້າຫາກທ່ານຜູ້ຊົມໄດ້ຮັບຮູ້ກ່ຽວກັບເລື່ອງລາວທີ່ຈະນຳສະເໜີໄປນີ້, ທ່ານຜູ້ຊົມຄົງຈະມັກຄືກັນກັບແອດມິນມັກຢ່າງແນ່ນອນ. ເອົາລະ ທ່ານຜູ້ຊົມສົນໃຈຢາກໃຫ້ໂຄງການກໍ່ສ້າງເສັ້ນທາງລົດໄຟຄວາມໄວສູງ ນັບແຕ່ນະຄອນຫຼວງວຽງຈັນລົງໄປຫາທາງພາກໃຕ້ຂອງປະເທດລາວເຮົາບໍ່? ເຊື່ອໝັ້ນວ່າຖ້າຫາກວ່າເກີດໂຄງການນີ້ແທ້ ເສດຖະກິດລາວຈະເຕີບໃຫຍ່ຂະຫຍາຍຕົວຫຼາຍ, ເພາະວ່າແຂວງນັບແຕ່ນະຄອນຫຼວງວຽງຈັນລົງໄປຫາທາງພາກໃຕ້ ເປັນແຂວງທີ່ໃຫຍ່ ແລະ ກໍມີປະຊາກອນຫຼາຍ, ແລະ ສິ່ງທີ່ສຳຄັນນັ້ນກໍແມ່ນວ່າ ອ້ອມຮອບໄປດ້ວຍນານາປະເທດອ້ອມຂ້າງຂອງເຮົາ, ບໍ່ວ່າຈະເປັນທາງປະເທດໄທນີ້ ແລະ ກໍທາງຫວຽດນາມ. ສະນັ້ນ ເມື່ອໂຄງການກໍ່ສ້າງເສັ້ນທາງລົດໄຟຄວາມໄວສູງລົງຮອດທາງພາກໃຕ້ຂອງລາວ, ຮັບຮອງວ່າບໍ່ວ່າຈະເປັນການເດີນທາງດ້ວຍການທ່ອງທ່ຽວ ຫຼືວ່າຂົນສົ່ງສິນຄ້າ ກໍຈະວ່ອງໄວສະດວກສະບາຍ, ຈະເຮັດໃຫ້ຜູ້ຄົນເດີນທາງເຂົ້າມາທ່ອງທ່ຽວປະເທດເຮົານັບມື້ນັບເພີ່ມຂຶ້ນນັ້ນເອງເຈົ້າທ່ານຜູ້ຊົມ. ແລະ ໂຄງການນີ້ຖືວ່າເປັນໂຄງການທີ່ບໍ່ແມ່ນຂາຍຝັນ, ເພາະວ່າໂຄງການກໍ່ສ້າງເສັ້ນທາງລົດໄຟເຟສທຳອິດ ນັບຕັ້ງແຕ່ທາງນະຄອນຫຼວງວຽງຈັນໄປຫາທາງທ່າແຂກ, ທ່າແຂກເຂົ້າໄປຫາ ຈໍເຂົ້າໄປທາງຊາຍແດນລາວຫວຽດນາມນີ້ ຖືວ່າເພິ່ນຈະລົງມືກໍ່ສ້າງໃນປີ 2026 ໂດຍອີງຕາມທີ່ເພິ່ນໄດ້ລົງຂ່າວຜ່ານມາໃນໄລຍະເດືອນຫຼັງທີ່ຜ່ານມາ ວ່າຈະມີການກໍ່ສ້າງກັນເນາະເຈົ້າທ່ານຜູ້ຊົມ. ສະນັ້ນ ຮັບຮອງວ່າຖ້າຫາກເກີດຂຶ້ນ ມັນກໍຈະສະດວກສະບາຍຢ່າງແນ່ນອນເລີຍແຫຼະ. ສ່ວນວ່າເສັ້ນທາງລົດໄຟຄວາມໄວສູງຈາກນະຄອນຫຼວງວຽງຈັນໄປຫາທາງເຂດພາກໃຕ້ຂອງລາວ, ຕອນນີ້ເຮົາຍັງຄົງລໍຖ້າ ຫຼືວ່າລໍຄອຍກ່ຽວກັບຄວາມຫວັງຄວາມຝັນກັນຢູ່, ແຕ່ຄາດວ່າໃນອະນາຄົດນີ້ຈະເກີດຂຶ້ນຢ່າງແນ່ນອນ. ແລະ ຖ້າຫາກວ່າທ່ານຜູ້ຊົມທ່ານໃດສົນໃຈ ກໍຢ່າລືມກົດຕິດຕາມໄວ້, ກົດໄລ, ກົດແຊ, ກົດຄອມເມັນໄວ້ວ່າສົນໃຈຢາກໃຫ້ມັນເກີດຂຶ້ນແທ້. ແນ່ນອນ ອະນາຄົດລາວເຮົາຕ້ອງໄປເຖິງຈຸດນັ້ນນີ້ ດ້ວຍຄວາມຫວັງຂອງເຮົາ, ອາດຈະບໍ່ແມ່ນຝັນລົມໆແລ້ງໆ, ແຕ່ວ່າຢ່າງໜ້ອຍຄວາມຝັນຄວາມຫວັງກໍຍັງດີກວ່າເຮົາບໍ່ຄິດຫຍັງເລີຍແມ່ນບໍ່ເຈົ້າທ່ານຜູ້ຊົມ? ອັນນີ້ຖືວ່າຮູບພາບທີ່ທາງແອດມິນໄດ້ເຮັດຂຶ້ນມາກັບມືເອງ ກ່ຽວກັບເລື່ອງ AI ກ່ຽວກັບເສັ້ນທາງ ເພື່ອເປັນແນວທາງໃຫ້ເຫັນພາບຜ່ານໆຊື່ໆວ່າ ຖ້າຫາກວ່າມັນເກີດຂຶ້ນແບບນີ້ແທ້ ທ່ານຜູ້ຊົມຈະຮູ້ສຶກຄິດວ່າແນວໃດ? ເພາະວ່າຈະເປັນເສັ້ນທາງທີ່ຄູ່ຂະໜານກັນກັບທາງຖະໜົນ 13 ໃຕ້. ຖະໜົນ 13 ໃຕ້ກໍເປັນເສັ້ນທາງຫຼວງແຫ່ງຊາດເລກທີ 13 ໃຕ້ ນັບຕັ້ງແຕ່ພີ້ລະເຈົ້າ ໄປທາງເມືອງໄຊທານີພີ້ລະໄປເນາະ, ທາງເຂດດອນນູນລົງໄປ ທາງລົງໄປທາງພາກໃຕ້ ກໍຮ້ອງວ່າຖະໜົນ 13 ໃຕ້. ເຖິງແມ່ນວ່າບາງເສັ້ນທາງນີ້ເພິ່ນກໍກຳລັງມີການປັບປຸງກໍ່ສ້າງຂະຫຍາຍເສັ້ນທາງກັນຢູ່ ຍັງບໍ່ທັນແລ້ວເສັດສົມບູນກໍຕາມ, ແຕ່ວ່າຖ້າຫາກວ່າເສັ້ນທາງທີ່ວ່າເປັນເສັ້ນທາງກະດູກສັນຫຼັງຂອງຊາດ ລົງໄປຮອດທາງພາກໃຕ້ຂອງລາວເຮົາ ຖ້າຫາກຖືກສ້າງສຳເລັດເສັດສິ້ນແລ້ວນີ້ ກໍຈະເປັນທາງເລືອກອີກໃຫ້ກັບຜູ້ຄົນທີ່ເດີນທາງໄປມາ. ແລ້ວຖ້າຫາກວ່າມີທາງດ່ວນຄືກັນກັບໂຄງການທີ່ເພິ່ນໄດ້ເຮັດຂ່າວອອກມາກ່ອນໜ້ານີ້ ວ່າມີການສຶກສາຄວາມເປັນໄປໄດ້ທີ່ຈະເຮັດເສັ້ນທາງດ່ວນຈາກນະຄອນຫຼວງວຽງຈັນ ປາກເຊ ໄປຫາປາກເຊ, ນີ້ກໍເປັນອີກໜຶ່ງໂຄງການ. ແລ້ວນອກຈາກນີ້ ຖ້າຫາກວ່າມັນຊິດີສ່ຳໃດ ຖ້າຫາກວ່າໂຄງການກໍ່ສ້າງເສັ້ນທາງລົດໄຟຄວາມໄວສູງຈາກນະຄອນຫຼວງວຽງຈັນ ລົງໄປຫາທາງເຂດພາກໃຕ້ຂອງປະເທດລາວອີກສາຍໜຶ່ງ, ທ່ານຜູ້ຊົມຄິດເບິ່ງວ່າ ມັນຈະມີການຄ້າການຂາຍລະຫວ່າງປະເທດໄທ, ລາວ, ຫວຽດນາມ ຫຼືແມ້ແຕ່ກະທັ່ງເສດຖະກິດຂອງລາວ ກ່ຽວກັບການຂົນສົ່ງສິນຄ້າພາຍໃນປະເທດ, ໂດຍສະເພາະແມ່ນຈາກທາງນະຄອນຫຼວງວຽງຈັນລົງໄປຫາທາງພາກກາງ, ພາກໃຕ້ ຫຼືວ່າພາກໃຕ້ຂຶ້ນມາຫາທາງພາກກາງ, ຂຶ້ນມາຫາທາງນະຄອນຫຼວງວຽງຈັນ ແລ້ວອອກໄປທາງລົດໄຟລາວ-ຈີນ. ທ່ານຜູ້ຊົມຄິດເບິ່ງວ່າ ການຄ້າມັນຈະສ່ຳໃດເນາະທ່ານຜູ້ຊົມ. ສະນັ້ນ ຕອນນີ້ ສປ ຈີນ ເພິ່ນມອບໂກຕາໃຫ້ກັບ ສປປ ລາວ ງົວ ເຄື່ອງຂອງກະສິກຳ ໂດຍສະເພາະແມ່ນງົວນີ້ 500,000 ໂຕຕໍ່ປີ, ແຕ່ເຮົາປ້ອນເຂົ້າຕະຫຼາດຈີນບໍ່ໄດ້ພໍເທົ່າໃດ. ສະນັ້ນ ຄວາມຕ້ອງການທີ່ຈະສົ່ງເຂົ້າໄປຕະຫຼາດຍັກໃຫຍ່ຢ່າງ ສປ ຈີນ ໂດຍສະເພາະແມ່ນງົວນີ້ຍັງຕ້ອງການຫຼາຍ. ຖ້າຫາກວ່າການເດີນທາງໄປມາມັນສະດວກສະບາຍ, ມີລົດໄຟຂົນສົ່ງສິນຄ້າໄດ້, ທາງເຂດພາກໃຕ້ເພິ່ນກໍເຮັດງົວ ເພິ່ນກໍມີການລ້ຽງງົວລ້ຽງຄວາຍ ເຮັດຟາມຫຍັງເກີດຂຶ້ນ, ກໍສາມາດປ້ອນແລ້ວກໍນຳສົ່ງຂຶ້ນທາງລົດໄຟ ແລ້ວມາຮອດນະຄອນວຽງຈັນ ມຸ່ງໜ້າໄປທາງ ສປ ຈີນ. ທ່ານຜູ້ຊົມຄິດວ່າມັນເວີກບໍ່? ອັນນີ້ບໍ່ແມ່ນຄວາມຝັນລົມໆແລ້ງໆເດີທ່ານຜູ້ຊົມ, ເພາະວ່າກະຊວງໂຍທາທິການ ແລະ ຂົນສົ່ງ ເພິ່ນກໍມີແບບແຜນຂອງເພິ່ນມາແຕ່ດົນຢູ່ແລ້ວ, ໂດຍສະເພາະແມ່ນມີການສຶກສາຄວາມເປັນໄປໄດ້ທີ່ຈະກໍ່ສ້າງເສັ້ນທາງລົດໄຟ ນັບແຕ່ນະຄອນຫຼວງວຽງຈັນລົງໄປຫາທາງພາກໃຕ້. ແຕ່ວ່າໂຄງການທີ່ເພິ່ນມີການສຶກສາຄວາມເປັນໄປໄດ້ນີ້ ເຮົາບໍ່ແນ່ໃຈວ່າເປັນເສັ້ນທາງລົດໄຟຄວາມໄວສູງ ຫຼືວ່າເສັ້ນທາງລົດໄຟທຳມະດາ. ແຕ່ວ່າໃນຍຸກໃໝ່ມານີ້ ຍຸກມີການວິວັດແຫ່ງການພັດທະນາເຕັກໂນໂລຊີທີ່ລ້ຳໜ້າແບບນີ້, ໂດຍສະເພາະເຮົາກໍມີປະເທດຈີນທີ່ເປັນປະເທດທີ່ເຊື່ອມຕໍ່ລົດໄຟລະຫວ່າງປະເທດ ຈາກຢຸນນານ ສປ ຈີນ ເຂົ້າມາທາງ ພາກເໜືອຂອງລາວ ຄືບໍ່ເຕັນເຂົ້າມາທາງນະຄອນຫຼວງວຽງຈັນ ຖືວ່າກະນີ້ກະເປັນໂອກາດດີພໍແຮງແລ້ວ. ສະນັ້ນ ຈີນເພິ່ນອາດຈະຊັບພອດໄດ້ ອັນນີ້ແມ່ນຄວາມຄິດຂອງເຮົາເນາະເຈົ້າທ່ານຜູ້ຊົມ. ຢ້ຳອີກເທື່ອໜຶ່ງ ນີ້ບໍ່ແມ່ນເປັນພຽງຂາຍຝັນ ແຕ່ວ່ານີ້ມັນຄືຄວາມຫວັງໃນອະນາຄົດທີ່ຊາດເຮົາຕ້ອງເປັນໄປໄດ້ ເພາະວ່າປະເທດລາວເຮົາບໍ່ມີທາງອອກສູ່ທະເລ. ດຽວນີ້ນະໂຍບາຍປະເທດລາວບໍ່ມີທາງອອກສູ່ທະເລ ແຕ່ວ່າປະເທດລາວຫຼັງຈາກທີ່ວ່າໄດ້ມີການເຊື່ອມຈອດເສັ້ນທາງລົດໄຟລາວ-ຈີນໄປແລ້ວ ແລ້ວກໍເສັ້ນທາງລົດໄຟຈາກທາງນະຄອນຫຼວງວຽງຈັນໄປຈໍ່ຊາຍແດນລາວ-ຫວຽດນາມ ເຮົາກໍຈະອອກທ່າເຮືອອອກທະເລ ຫຼືວ່າຊັ້ນກໍເຂົ້າໄທ ໄທເຂົ້າມາເລ ອອກສິງກະໂປ ເຮົາກໍຈະເປັນທາງເຊື່ອມຕໍ່ລະຫວ່າງປະເທດ ເຮົາກໍຈະບໍ່ແມ່ນແລນລັອກອີກຕໍ່ໄປ ເຮົາຈະກາຍເປັນແລນດິງທັນທີ. ໄປທາງໄທກໍໄດ້ ອອກມາເລເຊຍ ອອກສິງກະໂປກໍໄດ້ ມາທາງອີກສາຍໜຶ່ງລົງໃຕ້ ກໍຄືອອກຈາກນະຄອນຫຼວງວຽງຈັນ ເຂົ້າໄປຫາທາງຊາຍແດນລາວ-ຫວຽດນາມ ກໍອອກທະເລຫວຸງອານ ມີທ່າເຮືອລາວລໍຖ້າຢູ່ຫັ້ນອີກ. ເຈົ້າທ່ານຜູ້ຊົມ ຄິດເບິ່ງວ່າເສດຖະກິດລາວຈະເຕີບໃຫຍ່ຂະຫຍາຍຕົວພຽງໃດ. ພຽງແຕ່ຄິດສ່ຳນີ້ກໍມີຄວາມສຸກແລ້ວ ເຈົ້າທ່ານຜູ້ຊົມ. ຢ້ຳອີກເທື່ອໜຶ່ງວ່າ ຄວາມຄິດແບບນີ້ບໍ່ໄດ້ໝາຍຄວາມວ່າເປັນການເພ້ອຝັນໄປແຕ່ວັນໆ. ປະເທດຊາດຕ້ອງໄປໜ້າ ຕ້ອງເດີນໜ້າ ບໍ່ແມ່ນຈະຖອຍຫຼັງ. ສະນັ້ນ ໝັ້ນໃຈວ່າໃນອະນາຄົດນີ້ ເພິ່ນອາດຈະມີໂຄງການແບບນີ້ເກີດຂຶ້ນກໍເປັນໄປໄດ້, ແຕ່ຄິດວ່າມີຫຼາຍກວ່າອາດຈະ ເນື່ອງຈາກວ່າຄືເຮົາເວົ້າຜ່ານມາວ່າ ມັນບໍ່ແມ່ນຈະຄົງຢູ່ກັບບ່ອນເກົ່າ, ການພັດທະນາມັນຕ້ອງໄປເລື້ອຍໆ. ຂໍເປັນກຳລັງໃຈໃຫ້ທຸກພາກສ່ວນ ເຮັດໃຫ້ປະເທດລາວເຮົາມີຄວາມສຸກຄວາມຈະເລີນ, ເຮັດໃຫ້ປະຊາຊົນຢູ່ດີກິນດີ, ໂດຍສະເພາະແມ່ນຖະໜົນຫົນທາງ. ເຈົ້າທ່ານຜູ້ຊົມ, ນີ້ຖືວ່າເປັນເລື່ອງລາວທີ່ເຮົາໄດ້ມີການຄາດຫວັງໄວ້, ບໍ່ແມ່ນນອນຝັນເນາະເຈົ້າ, ມີຄວາມຄາດຫວັງໄວ້ວ່າ ຖ້າຫາກວ່າເຮົາມີຄວາມກະຕືລືລົ້ນແບບນີ້, ເຮົາກໍຈະມີວັນນັ້ນຢ່າງແນ່ນອນ. ເຊື່ອໝັ້ນວ່າໂຄງການນີ້ຈະເກີດຂຶ້ນຢ່າງແນ່ນອນ. ແຕ່ຖ້າຫາກຈະເກີດຂຶ້ນແທ້, ກໍຂໍໃຫ້ເປັນເສັ້ນທາງລົດໄຟທີ່ໄດ້ມາດຕະຖານ Standard Gauge ຫຼືວ່າຂະໜາດລາງ 1.435 ແມັດ, ເພາະວ່າທາງເລືອກທີ່ໄວ, ປະຢັດເວລາ, ຄຸ້ມຄ່າ, ເຖິງອາດຈະແພງ, ເຮົາກໍສາມາດດຶງນັກລົງທຶນມາຮ່ວມລົງທຶນ ຫຼືໃຫ້ເຂົາເຈົ້າມາລົງທຶນ. ອັນນີ້ກໍບໍ່ແປກແມ່ນບໍ່ ເຈົ້າທ່ານຜູ້ຊົມ? ເອົາລະ, ນີ້ກໍຄືສິ່ງທີ່ເຮົາໄດ້ມາໂອ້ລົມກັນ, ຫວັງວ່າຄົງຈະສ້າງຄວາມມັກຮັກບໍ່ຫຼາຍກໍໜ້ອຍ. ຖ້າຫາກຜິດພາດປະການໃດໃນການປາກວ່າ ໃຫ້ຂໍ້ມູນຈັ່ງໃດ ກໍຕ້ອງຂໍອະໄພດ້ວຍ. ຖ້າຫາກມັກຮັກ ກໍຢ່າລືມກົດຕິດຕາມ, ກົດໄລກົດແຊຊ່ອງນີ້ໄວ້ ແລ້ວທ່ານຜູ້ຊົມຈະໄດ້ເຫັນສິ່ງດີໆທີ່ໜ້າສົນໃຈຈາກທາງຊ່ອງກິນໄວ Channel. ຂອບໃຈຫຼາຍໆ. ສະບາຍດີເຈົ້າ. ຂໍໃຫ້ເກີດ, ຂໍໃຫ້ເກີດ, ຂໍໃຫ້ເກີດ. ຢາກໃຫ້ເກີດແທ້ໆເຈົ້າ.